ສະບາຍດີພີ່ນ້ອງ, ມື້ນີ້ເຮົາກະຊິພາໄປນັ່ງລົດໄຟຟ້າ BTS ໄປສວນຈະຕຸຈັກເນາະ. ຫຼາຍຄົນກະຊິວ່າມາກຸງເທບນີ້ບໍ່ຄິດຮອດບ້ານບໍ່? ກະຄືບໍ່ທັນລະຄິດຮອດບ້ານປານໃດ ເພາະວ່າມາກຸງເທບບໍ່ທັນລະເຫິງເນາະ, ແຕ່ຖ້າຢູ່ອີກປະມານ 9 ມື້ 10 ມື້ໄປບໍ່ແນ່ ອາດຊິຄິດຮອດ. ແຕ່ວ່າຊ່ວງນີ້ກະຄືມາກຳລັງບໍ່ກີ່ມື້ເອງເນາະ, ກະເລີຍໄປບໍ່ທັນລະຄົບຢູ່ບ່ອນທີ່ເຮົາຢາກໄປ, ກະເລີຍບໍ່ທັນລະມີຄວາມຄິດຮອດບ້ານປານໃດເນາະທຸກຄົນເນາະ. ທີ່ຈິງກະຄິດຮອດຢູ່ຫັ້ນແຫຼະພີ່ນ້ອງ, ແຕ່ວ່າເຮັດຈັ່ງໃດເນາະ, ໄດ້ມາແລ້ວກະຂໍຢູ່ຍາວໆຈັກເດືອນໜຶ່ງຊະ ຈັ່ງຊິເມືອບ້ານເດີທຸກຄົນເດີ. ມື້ນີ້ນະພີ່ນ້ອງ ກະຄືເຮົາອະຍ່າງຈາກບ່ອນທີ່ເຮົາພັກເນາະທຸກຄົນເນາະ ຊິໄປສະຖານີເນາະທຸກຄົນເນາະ. ທີ່ຈິງກະໄກເຕີບ ແລ້ວກະບໍ່ໄກປານໃດ, ສຳລັບເຮົາກະພໍຍ່າງໄດ້ຢູ່, ແຕ່ສຳລັບຄົນອື່ນຖ້າຍ່າງບໍ່ໄດ້ກະນັ່ງວິນມໍເຕີໄຊກະໄດ້ເນາະທຸກຄົນເນາະ. ມາຮອດສະຖານີເດີພີ່ນ້ອງເດີ. ຕອນນີ້ເຮົາກະມາຊື້ຕົ໋ວລົດເນາະທຸກຄົນເນາະ, ແລ້ວກະເຂົ້າໄປບົນສະຖານີ. ປີ້ລົດນະ 15 ບາດພີ່ນ້ອງ. ເຮົານັ່ງລົດຈາກສະຖານີເສນາເນາະ ໄປສະຖານີໝໍຊິດເນາະທຸກຄົນ, ຜ່ານຢູ່ປະມານສີ່ຫ້າສະຖານີແຫຼະທຸກຄົນ. ລາຄາ 15 ບາດພີ່ນ້ອງ, ຄືຢາກຊິບອກວ່າຄຸ້ມແຮງທຸກຄົນ ແລ້ວກະຖືກເນາະ, ແບບຄ້າຍໆວ່າເຮົາມາຂຶ້ນລົດໄຟຟ້າຈັ່ງຊີ້ນະ. ແລ້ວມັນເຢັນເດ້ພີ່ນ້ອງ ໃນລົດນະ, ແອເຢັນ ແລ້ວກະໄດ້ເຫັນວິວງາມໆຂອງກຸງເທບແບບນີ້ເລີຍເນາະທຸກຄົນເນາະ. ຢູ່ກຸງເທບກະຊິເຫັນແຕ່ຕຶກເດີພີ່ນ້ອງເດີ, ຕຶກກະມີແຕ່ຕຶກງາມໆ ຕຶກສວຍໆ ຕຶກສູງໆເນາະທຸກຄົນເນາະ. ອັນນີ້ກະເປັນທາງຜ່ານທີ່ວ່າເຮົາຊິໄປສວນຈະຕຸຈັກເນາະພໍ່ແມ່ພີ່ນ້ອງ, ປະມານຜ່ານສີ່ສະຖານີແຫຼະເນາະທຸກຄົນ. ຢາກຊິບອກວ່າຢູ່ກຸງເທບນີ້ການເດີນທາງສະດວກສະບາຍເດີພີ່ນ້ອງເດີ, ບໍ່ວ່າຊິນັ່ງລົດບິນ, ມໍເຕີໄຊ, ນັ່ງສາມລໍ້, ນັ່ງລົດເມ ແລ້ວກະນັ່ງລົດໄຟເນາະ, ແລ້ວກະລາຄາກະບໍ່ສູງເກີນໄປເນາະທຸກຄົນເນາະ. ຕອນນີ້ເຮົາກະນັ່ງລົດໄຟມາຮອດແລ້ວເນາະທຸກຄົນເນາະ, ສະຖານີໝໍຊິດ ຫຼືວ່າສະຖານີສວນຈະຕຸຈັກເນາະພໍ່ແມ່ພີ່ນ້ອງ. ມາຮອດເຮົາກະລົງຈາກສະຖານີ ແລ້ວກະອອກຈາກສະຖານີເລີຍເນາະທຸກຄົນເນາະ. ຍ່າງມາປຶບກະເຈີເລີຍທຸກຄົນ, ສວນຈະຕຸຈັກນີ້ແຫຼະ ເປັນສວນທີ່ຂ້ອຍມັກມາເນາະ. ອີກຢ່າງກະຂ້ອຍກະພັກບໍ່ໄກຈາກສວນຈະຕຸຈັກເນາະທຸກຄົນເນາະ. ກ່ອນຊິເຂົ້າໄປສວນເຫັນໄອຕິມ ກະເລີຍຄິດຢາກ ກະເລີຍແວ່ຊື້ໄອຕິມກ່ອນຊິເຂົ້າໄປສວນເນາະພີ່ນ້ອງ. ໄອຕິມກາໄຜ່ຫະ ແຊບເດ້ພີ່ນ້ອງ. ໄອຕິມຖ້ວຍນີ້ລາຄາ 25 ບາດ. ສຳລັບຂ້ອຍກະຮູ້ສຶກວ່າບໍ່ແພງເດ້ພີ່ນ້ອງ, ແຕ່ພັດກະງົງເຈົ້າຂອງຄືກັນເນາະ, ມາກຸງເທບນີ້ເງິນ 10 ບາດ 20 ບາດ 30 ບາດ ເວລາຊື້ຂອງນະ ຮູ້ສຶກວ່າບໍ່ແພງ, ພັດຢູ່ບ້ານ 10 ພັນ 20 ພັນ ຮູ້ສຶກວ່າແພງ ແພງເນາະທຸກຄົນເນາະ. ບັນຍາກາດກະດີດີເດີພີ່ນ້ອງເດີ, ສວນເພິ່ນເປັນສວນທີ່ໃຫຍ່ເດີພີ່ນ້ອງເດີ, ແລ້ວຄົນກະມາຍ່າງຫຼາຍໆ, ຊ່ວງຍາມແລງໆ ຄົນແຮ່ງຊິຫຼາຍກວ່ານີ້ເນາະທຸກຄົນເນາະ. ບາດນີ້ຂ້ອຍກະຊິເອົາແອັບເປິ້ນທີ່ຂ້ອຍຕຽມມານະ ມາໃຫ້ກະລອກເນາະທຸກຄົນ. ທີ່ຈິງກະຕັ້ງໃຈມາແຕ່ຫ້ອງແລ້ວລະວ່າຊິເອົາແອັບເປິ້ນມາໃຫ້ກະລອກເນາະພີ່ນ້ອງ, ເຄີຍມາໃຫ້ປະມານສາມສີ່ເທື່ອແລ້ວເນາະ. ນີ້ທຸກຄົນ ຄວາມສາມາດພິເສດຂອງຂ້ອຍກະຄື ໃຫ້ອາຫານກະລອກໄດ້ແບບນີ້ແຫຼະ. ອາຫານ ບໍ່ແມ່ນອາຫານດອກ ກະລອກຢູ່ໃນສວນຈະຕຸຈັກຫາຫຼາຍເດີທຸກຄົນເດີ. ຜູ້ໃດໃຈດີ ຜູ້ໃດມີໂອກາດມາສວນຈະຕຸຈັກກະຫາຖົ່ວຫາຜົນລະໄມ້ມາໃຫ້ເພິ່ນໄດ້ເນາະພີ່ນ້ອງ. ຕົກຍາມແລງມາທຸກຄົນເບິ່ງຕິຄົນນະ. ຄ່ຳແລ້ວ ບັດນີ້ກະຊິພາກັບຫ້ອງເນາະທຸກຄົນ. ເຮົາກະຊິພາມານັ່ງລົດໄຟຟ້າຄືເກົ່າພີ່ນ້ອງເອີຍ, ນັ່ງກັບໄປລົງສະຖານີບ່ອນໃກ້ໆບ່ອນເຮົາພັກເນາະພີ່ນ້ອງ. ແລ້ວກະຊິມາແວ່ຊື້ຢຳແໜມພີ່ນ້ອງ. ຮ້ານນີ້ຄືແຊບເດີທຸກຄົນເດີ, ລາຄາກະບໍ່ແພງ 60 ບາດ ລາວໃຫ້ຫຼາຍໆເນາະພໍ່ແມ່ພີ່ນ້ອງ. ແລ້ວເຮົາກະຊິຍ່າງກັບຄືເກົ່າເນາະທຸກຄົນເນາະ, ລົງຈາກສະຖານີກະຍ່າງກັບບ່ອນພັກຄືເກົ່າເນາະພີ່ນ້ອງ. ໂອເຄເນາະທຸກຄົນ, ຄລິບນີ້ກະມີປະມານນີ້ເດີ. ຂອບໃຈທຸກຄົນເນາະທີ່ເຂົ້າມາຮັບຊົມເບິ່ງຄລິບ, ພໍ້ກັນໃໝ່ຄລິບໜ້າ. ສະບາຍດີ.